ອ້າຍ ຊື້ຫອຍໃສ່ເຮົາແດ່. ໂອ້ ຫອຍຫຍັງຫຼາຍແທ້? ນີ້ກໍມີຫອຍເດ້ ຫອຍໂປ້ ຫອຍຫຍັງນີ້ເດ້. ໂອ້ ຂາຍເທົ່າໃດຫັ້ນ? ບາດນີ້ 50 ພັນ. 50? 50. ແພງແທ້ ແພງໂພດ. ມື້ໜ້າກ່ອນ. ໂອ້ ນັ້ນອີກລະ ມັນບໍ່ໄດ້ແພງນະ. ໂອ້ 45 ໄປ. 45 ໂອ້ ມື້ໜ້າ ມື້ໜ້າກ່ອນ. ໂອ້ ມື້ໜ້າມັນຊິຈ່ອຍເດ້ ມັນຊິກິນບໍ່ແຊບນະອ້າຍ. ໂອ້ 40 ໄປ 40. 40 ໂອ້ ອ້າຍບໍ່ມີເງິນເທື່ອນະ ໄວ້ມື້ໜ້າຊະ. ໂອ້ ບໍ່ມີເງິນ ໜ້າມັນຈ່ອຍເດ້ອ້າຍ. ຊື້ມາເຮົາຊະ. ເອົ້າ 35 ໄປ ຫຼຸດສຸດໆ ອັນໃດນີ້ນະ. 35 ວະ ອັນ ລອງໄປຖາມເຮືອນຂ້າງໄໝ ບາງເທື່ອເຂົາເອົານຳເດ້. ເຮືອນຂ້າງເຮົາກໍຂາຍເຂົາເຈົ້າແລ້ວ ເຂົາຊື້ແຕ່ 50 ພຸ້ນນະ. ມີແຕ່ອ້າຍນີ້ຍັງບໍ່ຊື້. ອ້າຍບໍ່ທັນມີເງິນນະມື້ນີ້ ເອົາໄວ້ມື້ໜ້າ ມື້ໜ້າອ້າຍຊື້ນຳເດີ ມື້ໜ້າ. ເຈົ້າໃຫຍ່ເຂົາຂາຍເທົ່າໃດ? ລອງຕໍ່ມາເບິ່ງ ຕໍ່ລາຄາມາເບິ່ງ ເທົ່າໃດ? ໂອ້ ອັນ ກໍບໍ່ຢາກຕໍ່ ເອົາໄວ້ມື້ໜ້າກ່ອນຊະ. ໂອ້ ມື້ໜ້າ ມື້ໜ້າຈັ່ງຊື້ນຳ. ມື້ໜ້າມັນຊິຈ່ອຍ ມັນກິນບໍ່ແຊບເດ້ອ້າຍ. ຫຼຸດສຸດໆລະ 30 ຊິຊື້ບໍ່? 30 ອ້າຍກໍບໍ່ທັນມີເງິນ ເງິນເດືອນອ້າຍບໍ່ທັນອອກນະ ບໍ່ມີເງິນຮອດ 30 ຊ້ຳ. ໂອ້ຍ ເງິນເດືອນບໍ່ທັນອອກ ຕິດໜີ້ກໍທັນລະ ຕິດໜີ້ເອົາ. ຕິດໜີ້ຫວາ? ຕິດໜີ້ກໍຢ້ານລືມຫັ້ນນະ ໄວ້ມື້ໜ້າຊະ ມື້ໜ້າຊະ. ໂອ້ ເຈົ້າຄ່ອຍມາສົ່ງເຮົາ. ໂອ້ ມື້ໜ້າມັນຊິຈ່ອຍເດ້. ເອົ້າ 25 ລີບໄປ 25. 25 ຫວາ? 25 ເນາະ. ບໍ່ໄປຖາມ ຖາມລະວ່າເຮືອນຂ້າງຫັ້ນນະ. ຖາມໝົດແລ້ວ. ເຂົາເຈົ້າເອົາໃຫ້ເຂົາເຈົ້າແມ. ອ້າຍບໍ່ມີເງິນນະ ມື້ນີ້ເງິນເດືອນບໍ່ທັນອອກ. ເຂົາຊື້ນຳເຮົາເບິດນີ້ນະ ເຫຼືອແຕ່ເຈົ້ານີ້ນະ. ເຫຼືອເຈົ້າຫຼັງດຽວໃນຊອຍນະ ບໍ່ຊື້ນຳເຮົານີ້ນະ. ເງິນເດືອນອ້າຍບໍ່ທັນອອກ ບໍ່ທັນມີເງິນນະ. ເອົ້າ 17 ພັນໄປ. 17 ຫວາ? 17 ກໍບໍ່ມີນະ. ໂອ້ຍ ຊິບໍ່ມີຈັ່ງໃດ ບໍ່ວ່າອ້າຍບໍ່ມີເງິນນີ້. ຫອຍນີ້ມັນສົດໆໃໝ່ໆເດ້ ຊື້ນຳເຮົາຊະ. ຈັກໂລເກາະ ຈັກໂລ? 5 ໂລ. ປົກກະຕິຂາຍໂລ 10 ພັນພຸ້ນ 17 ພັນນີ້ຖືກສຸດແລ້ວເດ້ນີ້ອ້າຍ. ຊື້ນຳເຮົາຊະ ບໍ່ມີເງິນໄປກິນໂຮງຮຽນນີ້ນະ. 10 ພັນຊະ. 10 ພັນຫວາ? 10 ພັນກໍ 10 ພັນຊະ. ແຕ່ວ່າຕິດໜີ້ເດ້. ຕິດໜີ້ຫວາ? ເງິນເດືອນອອກຈຶ່ງຈ່າຍ. ຕິດໜີ້ ກໍໄດ້ ຕິດໜີ້ ຕິດໜີ້. ຈັກໂລກໍ 5 ໂລຫວາ? 5 ໂລ. ຫອຍຫຍັງເກາະ? ຫອຍອັນ ຫອຍປາກກວາງ ອັນ ຫອຍໂປ້ ອັນ ຫອຍຈູບນີ້ເດ້. ເຮັດແນວໃດກິນບາດນີ້? ເອົາໄປແກງ ບໍ່ແກງກໍເອາະ. ແຊບເດ້ຫອຍນີ້ນະ. ໜັກເລີຍເນາະ. ເອົາ ໜັກຕົວ 5 ໂລພຸ້ນໄດ໋ນີ້. ເຈົ້າໄປເຮັດແນວໃດເອົາ? ເອົາ ກໍດຳໃສ່ໜ້າກາກດຳເອົາເບິດຄືນນີ້ ໜ້າກາກນີ້ດຳເອົານີ້. ເບິດຄືນໄດ້ແຕ່ຊ່ຳນີ້? ມັນຫາຍາກເດ້ຫອຍນີ້ນະ. ໂອ້ ມັນກິນບໍ່ເບິດຕິ ຫຼາຍປານນີ້. ເອົາ ເຈົ້າກໍໄປກິນມື້ອື່ນກໍໄດ້ ມື້ອື່ນມື້ຮືເດ້ ກໍແຕ່ງກິນປະໄວ້. ຄັນເຈົ້າປະໄວ້ຊີ້ມັນຈ່ອຍໄປໄດ໋. ເອົານຳບໍ່ໄດ້ບໍ່? ໂອ້ ມື້ໜ້ານະ ມັນຊິຈ່ອຍເບິດ ມັນຊິຫາຍາກ ມັນຊິດັບລະ. ມັນໃກ້ຊິດັບແລ້ວຫອຍນີ້ນະ. ຈະໄປຫາຢູ່ໃສມາ? ເດ້ ຢູ່ເມືອງ.